ໜ່ວຍງານທີ່ກ່ຽວຂ້ອງຂອງແຂວງໄຊສົມບູນ ໄດ້ລົງເຄື່ອນໄຫວຕິດຕາມກວດກາການລັກລອບຂຸດຄົ້ນຊັບພະຍາກອນທຳມະຊາດແຮ່ທາດ ລຽບຕາມສາຍນ້ຳໂມ້ ບ້ານນ້ຳໂມ້. ຜ່ານການລົງຕິດຕາມກວດກາຕົວຈິງ ໄດ້ພົບເຫັນບໍລິສັດເກສນາ ເຮີດຈະເລີນ ແຍກຫີນແຍກຊາຍ ເພື່ອກໍ່ສ້າງຈຳກັດຜູ້ດຽວ ມີພຶດຕິກຳລັກລອບຂຸດຄົ້ນແຮ່ຄຳຕົກຂ້ອນ ຢູ່ໂຮງງານແຍກຫີນແຍກຊາຍບ້ານນ້ຳໂມ້ ເມືອງອະນຸວົງ, ຊຶ່ງບໍລິສັດດັ່ງກ່າວມີເອກະສານອະນຸຍາດຂຸດຄົ້ນວັດສະດຸກໍ່ສ້າງຕາມແມ່ນ້ຳສາກົນ ແລະ ເອກະສານອື່ນໆທີ່ກ່ຽວຂ້ອງ, ແຕ່ບໍ່ມີໃບອະນຸຍາດຂຸດຄົ້ນແຮ່ທາດແຮ່ຄຳ. ນອກຈາກນີ້, ໃນຂະບວນການແຍກແຮ່, ບໍລິສັດໄດ້ປ່ອຍນ້ຳລ້າງແຮ່ໄຫຼລົງສູ່ແມ່ນ້ຳສາຍນ້ຳໂມ້ໂດຍກົງ, ໂດຍບໍ່ມີອ່າງລ້າງແຮ່, ອ່າງຕົກຕະກອນ, ຊຶ່ງສ້າງຜົນກະທົບຕໍ່ສິ່ງແວດລ້ອມຢ່າງຮ້າຍແຮງ. ໃນນີ້, ເຈົ້າໜ້າທີ່ໄດ້ກວາດຍຶດອຸປະກອນ, ພາຫະນະ ແລະ ກັກຕົວບຸກຄົນທີ່ກະທຳຜິດ. ສຳລັບພາຫະນະ ແລະ ອຸປະກອນທີ່ກວາດຍຶດໄດ້ ປະກອບມີ ລົດຈົກສອງຄັນ, ລົດດາມສອງຄັນ, ລົດຕັກໜຶ່ງຄັນ ແລະ ລົດຈິບໜຶ່ງຄັນ, ຕະແຄງໃຫຍ່ໜຶ່ງຕະແຄງ, ຜ້າພົມ 12 ແຜ່ນ, ຈັກປ້ຳໄຟຟ້າສອງເຄື່ອງ, ຖັງໃສ່ນ້ຳມັນຂະໜາດ 1000 ລິດ ຈຳນວນສອງຖັງ ແລະ ຂະໜາດ 200 ລິດ ຈຳນວນແປດຖັງ, ບ້າງແຮ່ສອງບ້າງ, ໂທລະສັບເຈັດເຄື່ອງ. ພ້ອມນີ້ຍັງສາມາດຈັບບຸກຄົນທີ່ຖືກກວດກາ ແລະ ຄວບຄຸມຕົວໄດ້ທັງໝົດຈຳນວນເຈັດຄົນ, ຊຶ່ງມີເຊື້ອສາຍຈີນໜຶ່ງຄົນເປັນປະທານບໍລິສັດ, ນອກນັ້ນເປັນກຳມະກອນຈຳນວນຫົກຄົນ ເປັນຄົນເຊື້ອຊາດລາວ, ຊຶ່ງປັດຈຸບັນຄະນະສະເພາະກິດຂັ້ນແຂວງໄດ້ນຳເອົາວັດຖຸອຸປະກອນ, ພາຫະນະທີ່ຍຶດໄດ້, ພ້ອມທັງນຳເອົາບຸກຄົນດັ່ງກ່າວມາຄວບຄຸມຕົວຊົ່ວຄາວ ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງໄຊສົມບູນ ເພື່ອດຳເນີນຄະດີ ແລະ ປະຕິບັດຕາມຂັ້ນຕອນກົດໝາຍຕໍ່ໄປ.